ສະບາຍດີເນາະ, ມື້ນີ້ຂ້ອຍຊິມາສອນຕິດຕັ້ງໄຟລ໌ IPA ເນາະ. ສຳລັບທີ່ໃຜທີ່ວ່າຕິດຕັ້ງບໍ່ໄດ້ ແມ່ນເອົາວິທີນີ້ໄປໃຊ້ລອງເບິ່ງ ເພື່ອວ່າຈະຕິດຕັ້ງໄດ້ເນາະ. ຂ້ອຍຊິມາຕິດຕັ້ງຈະເປັນແອັບ Osync ເນາະ, ບໍ່ແມ່ນ eSync ຫຼືວ່າ Ksync ເນາະ, ມັນຈະເປັນແອັບໃໝ່ເນາະ. ກ່ອນອື່ນເຮົາເຂົ້າມາທີ່ Google ແລ້ວເນາະ, ເຂົ້າທີ່ Google Chrome ເນາະ, ແລ້ວໃຫ້ພິມໃນ Google ວ່າ Osync ເນາະ, ແລ້ວເຮົາເຂົ້າໜ້າທຳອິດເລີຍ, ກົດເຂົ້າໄປໜ້າທຳອິດ. ໜ້າຕາມັນກໍຈະເປັນປະມານນີ້ເນາະ. ມາດາວໂຫຼດນະ, ກົດໂຕທີ່ນີ້ເນາະ, ກົດໂຕນີ້ ດາວໂຫຼດແລ້ວບັນທຶກໄວ້ເລີຍ, ບັນທຶກໄວ້ຢູ່ໄຟລ໌. ຕໍ່ມາແມ່ນເຮົາດາວໂຫຼດອັນ ຄັດຫຍັງເກາະ Catify Cat ບໍນີ້ນະ, ກົດໂຕນີ້ເນາະ. ມັນຊິມີໜຶ່ງ ສອງ ດາວໂຫຼດມາສອງແລ້ວເນາະ, ບັນທຶກໄວ້ເລີຍ. ຫຼັງຈາກນັ້ນແລ້ວເຮົາມາເບິ່ງເນາະວ່າເຮົາສາມາດອັນໂຫຼດແລ້ວຫຼືບໍ່. ມັນຊິມີນີ້ເນາະ ສອງໄຟລ໌ນີ້ ເຮົາຕ້ອງດາວໂຫຼດໄວ້ ຈຳເປັນທີ່ສຸດໂຕນີ້ເນາະ. ແລ້ວຕໍ່ມາແມ່ນເຮົາຊິມາຕິດຕັ້ງ DNS ເນາະ Config ເນາະ, ກົດເຂົ້າໄປ ກົດຕໍ່ໄປເລີຍເນາະ. ແລ້ວມັນຊິໃຫ້ຂຶ້ນກົດອະນຸຍາດ, ກົດປິດໄປ ແລ້ວກົດອອກເນາະ. ກົດອອກແລ້ວເຮົາມາຕິດຕັ້ງເລີຍ. ມັນຊິຂຶ້ນຢູ່ບ່ອນຕິດຕັ້ງຢູ່ເທິງນີ້ເນາະ, ຕິດຕັ້ງນີ້ ກົດຕິດຕັ້ງໄປເລີຍ, ໃສ່ລະຫັດຜ່ານ, ກົດຖັດໄປເນາະ, ກົດຕິດຕັ້ງ, ກົດໝາຍຖືກເນາະ, ແລ້ວມັນຊິໄດ້ປະມານນີ້ຂຶ້ນມາເລີຍ. ແລ້ວຕໍ່ມາເຮົາມາເຂົ້າບ່ອນເກົ່ານີ້ເນາະ, ແລ້ວກົດ ມັນຊິມີຕົວທີໜຶ່ງ ສອງ ສາມ ແລ້ວກົດຕົວທີສາມເລີຍເນາະ, ກົດຕົວທີສາມເນາະ Sync IPA File ເນາະ, ກົດທີສາມປຶບ ເຮົາເລື່ອນລົງມາໜຶ່ງຊຸດ ລຸ່ມສຸດເລີຍເນາະ, ຕົວທີໜຶ່ງ ໃຫ້ກົດຕົວທີໜຶ່ງກ່ອນເນາະ. ມັນຊິມີ IPA File ກົດ Browser ນີ້ເນາະ, ກົດແລ້ວມາເລືອກໄຟລ໌ ເລືອກທີ່ວ່າ ໂອ້ ໄຟລ໌ Osync ກົດຢູ່ທີ່ເນາະ, ກົດເຂົ້າໄປແລ້ວມັນຊິຂຶ້ນຂຽວວ່າຊິທຳອັນໃດ. ກົດເລືອກ ກ່ອນເຮົາຊິກົດເລືອກຕົວນີ້ແມ່ນເຮົາຕ້ອງມາແຕກໄຟລ໌ກ່ອນເນາະ, ກົດເຂົ້າໄປເນາະ, ແລ້ວໄຟລ໌ມັນຊິມີຢູ່ລຸ່ມສຸດນີ້ ແຕກໄຟລ໌. ແລ້ວເຮົາສາມາດເລືອກຕົວໃດກໍໄດ້ເນາະ ຢູ່ນີ້ເນາະ. ມາກົດ Browser ເນາະ, ກົດເລືອກໄຟລ໌ ແລ້ວເລື່ອນມາອັນຕົວທີ່ເຮົາແຕກໄຟລ໌ເນາະ. ຂອງຂ້ອຍແມ່ນຂ້ອຍຊິເລືອກເອົາຕົວທີໜຶ່ງເລີຍເນາະ, ນີ້ ແລ້ວກົດເຂົ້າໄປເນາະ, ກົດເຂົ້າໄປ ມັນຂຶ້ນສີຟ້າ ສະແດງວ່າຜ່ານລະ. ແລ້ວລະຫັດຜ່ານເນາະ, ລະຫັດຜ່ານແມ່ນເຮົາຊິມາເຂົ້າເບິ່ງຢູ່ພີ້ຄືເກົ່າເນາະ. ນີ້ ເຂົ້າມາເບິ່ງໄຟລ໌ນີ້ເນາະ, ຄັນເຮົາເຂົ້າມາຕົວ Realme ນີ້ນະ ແລ້ວມັນຊິມີລະຫັດຜ່ານຢູ່ນີ້, ກັອບໄປເລີຍເນາະ. ກັອບແລ້ວມາວາງໃສ່ ແລ້ວຕົວລຸ່ມສຸດເນາະ ນີ້ ແລ້ວເຮົາກໍມາເລືອກ ມັນຊິມີໜຶ່ງ ສອງ ສາມ ເຮົາເລືອກໃສ່ຕົວໃດກໍໄດ້ເນາະ, ແຕ່ຂອງຂ້ອຍ ຂ້ອຍຊິເລືອກແມ່ນຕົວທີໜຶ່ງ, ກົດເຂົ້າໄປບາດໜຶ່ງ. ຫຼັງຈາກນັ້ນຕົວທີໜຶ່ງ ມັນຊິມີຕົວໃຫ້ພິມຫຍັງ ກໍເຮົາບໍ່ຕ້ອງພິມແລ້ວເນາະ, ເຮົາກົດ Sync Now ເລີຍ, ກົດ Sync Now ເຂົ້າໄປ ແລ້ວຖ້າ. ຫຼັງຈາກນັ້ນມັນຊິຂຶ້ນເປັນໜ້າຕາແບບນີ້ເນາະ, ແລ້ວເຮົາມາກົດລິງຕົວນີ້ເລີຍເນາະ, ກົດລິງຕົວນີ້ຢູ່ທາງລຸ່ມ QR code ເລີຍ, ກົດເຂົ້າໄປ. ແລ້ວມັນຊິມີບອກວ່າເຮົາສາມາດໃຊ້ງານຕັ້ງແຕ່ວັນທີ 23 ຈົນຮອດວັນທີ 23 ເດືອນ 4 2027 ຈົນຮອດວັນທີ 23 ເດືອນ 2 2029 ເນາະ, ຖືວ່າດົນເຕີບເນາະ. ແລ້ວກົດ Install Now ເລີຍ, ກົດເລີຍນະ, ກົດຕິດຕັ້ງ. ຖາມຊິຕິດຕັ້ງໄດ້ບໍ່? ຖືວ່າຕິດຕັ້ງໄດ້ເນາະ. ເຮົາກົດເຂົ້າໄປ ມັນຈະບໍ່ໄດ້ເນາະ ມັນຕ້ອງກົດເຂົ້າໄປ ຕ້ອງໄປກົດອະນຸຍາດເຊື່ອຖືກ່ອນເນາະ. ກົດໄປຕັ້ງຄ່າເລີຍ ຕັ້ງຄ່າ ເລື່ອນທົ່ວໄປເນາະ ແລ້ວກະເລື່ອນລົງ ຈັດການ VPN ແລະ ອຸປະກອນ ແລ້ວກົດລຸ່ມສຸດເລີຍເນາະ ແລ້ວກົດເຊື່ອຖືນີ້ເນາະ. ແລ້ວໂຕນີ້ແມ່ນມັນຊິປິດເຄື່ອງເນາະ ທຳການປິດເຄື່ອງແລ້ວເລີ່ມໃໝ່ເນາະ. ຫຼັງຈາກທີ່ວ່າເປີດເຄື່ອງແລ້ວເນາະ ມັນຊິຂຶ້ນບອກວ່າ ປັດເພື່ອຕິດຕັ້ງໂປຣໄຟລ໌ເນາະ ເຮົາກໍປັດຂຶ້ນໄປແລ້ວໃສ່ລະຫັດ ໃສ່ລະຫັດປະມານສອງເທື່ອນີ້ແຫຼະ ໃສ່ລະຫັດຜ່ານໜ້າຈໍເນາະ. ຫຼັງຈາກນັ້ນເຮົາຊິໄດ້ແອັບແບບນີ້ເນາະ ເປັນແອັບ Osync ເນາະ. ເຂົ້າມາ ຕອນນີ້ເຮົາຍັງບໍ່ສາມາດຕິດຕັ້ງໄຟລ໌ APK ໄດ້ເນາະ ເຮົາຕ້ອງມາເຂົ້າມາຕົວທີສອງເນາະ ໜຶ່ງ ສອງເນາະ ນີ້ແມ່ນນີ້ ຢູ່ທາງລຸ່ມນີ້ ຫຼືວ່າເຮົາຊິເຂົ້າ Setting ພີ້ກໍໄດ້ ເຂົ້າ Setting ແລ້ວເຂົ້າ ຫຍັງວະ Certify ບໍ ນີ້ນະ Import ເນາະ. ຫຼັງຈາກນັ້ນເຮົາມາເລືອກໄຟລ໌ໂຕອັນ ເຂົ້າໄປ ໄດ້ລະ ຕົວທີສອງ ເລືອກຕົວໃດກໍໄດ້ເນາະ. ແລ້ວລະຫັດຜ່ານເຮົາມາເອົາບ່ອນເກົ່ານີ້ເນາະ. ມາເອົາໂຕເຮົາ copy ໂຕອັນເກົ່າຫັ້ນ ທີ່ສຳຄັນແມ່ນຈື່ລະຫັດຜ່ານເດີ ກົດອະນຸຍາດໄວ້ເນາະ ກົດ save ເດ້ ມັນກໍຊິຂຶ້ນບອກວ່າເຮົາສາມາດໃຊ້ງານໄດ້ປະມານ 284 ມື້ເນາະ ສາມາດໃຊ້ງານໄດ້ 284 ມື້. ຫຼັງຈາກນັ້ນເຮົາຊິມາຕິດຕັ້ງ ຕິດຕັ້ງກໍເຮົາມາຕິກທີ່ library ແລ້ວກໍ import ເຂົ້າໄປອີກເທື່ອໜຶ່ງເລີຍກໍໄດ້ ແອັບມັນກໍຊິຂຶ້ນເລີຍເນາະ. ສຳລັບແອັບ DJ ນີ້ເນາະ ຂ້ອຍຊິໄວ້ຢູ່ລຸ່ມຄລິບເດີ ຖິ້ມລິງໄວ້ຢູ່ລຸ່ມຄລິບເນາະ. ຖ້າມັນແລ່ນເດ້ ມັນຈະຂຶ້ນ ເຮົາກົດ sync ເລີຍເນາະ ກົດ start ກົດ sync ເຂົ້າໄປເນາະ ບາດໜຶ່ງກົດ start ປຶບເນາະ ແລ້ວມັນຊິມີແອັບທາງເທິງ ໃຫ້ເຮົາກົດ 248 ວັນເນາະ ກົດເຂົ້າໄປ 248 ວັນ ມັນກໍຊິຂຶ້ນຕິດຕັ້ງ ແລ້ວຖ້າມັນໂຫຼດເຕັມ ໂຫຼດເຕັມແລ້ວເນາະ ນີ້ຖ້າ ເຮົາກໍຊິສາມາດຫຼິ້ນໄດ້ເລີຍບາດນີ້ ຫຼິ້ນໄດ້ເລີຍເນາະ ຫຼິ້ນໄດ້ປົກກະຕິເລີຍບາດນີ້. ຊິເອົາແບບໃດ ສາມາດຫຼິ້ນເພງໄດ້ໝົດເລີຍເນາະ.